ເພາະວ່າເຮົາມາຊື້ 120,000 ພີ່ນ້ອງນີ້ ກິນປະມານສອງສາມ ເດີ ນີ້ກໍຊິປະມານນີ້ແຫຼະທຸກຄົນ. ສະບາຍດີຈ້າທຸກຄົນ ສະບາຍດີພໍ່ແມ່ພີ່ນ້ອງເບີດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງນ້ອງຄິງສາວລາວທຸກຄົນ. ຕອນນີ້ກະເຮົາມາແຕ່ຫາເຫັດທຸກຄົນ ມາແຕ່ຫາເຫັດ ແລ້ວເຮົາກະຊິມາລ້າງເຫັດທຸກຄົນ. ໄດ້ເຫັດເຜາະນຳ ແລ້ວກະນີ້ພີ່ນ້ອງ ເຫັດ ໄດ້ເຫັດລະໂງກ ເຫັດ ບ້ານນ້ອງຄິງເຂົາຈະເອີ້ນເຫັດຜາດັງເນາະພີ່ນ້ອງ. ນີ້ກະໄດ້ພໍກິນຕອນທ່ຽງມື້ນີ້ເນາະພີ່ນ້ອງ. ກະຝາກເປັນກຳລັງໃຈໃຫ້ນ້ອງຄິງເດີທຸກຄົນ ກົດໄລກົດແຊ ແລ້ວກະຄອມເມັນມາໃຫ້ກຳລັງໃຈແດ່ພີ່ນ້ອງເນາະ. ນີ້ກະຊິມາລ້າງເຫັດ ເຮັດ ຊິເຮັດກິນຕອນເຊົ້າ ຕອນທ່ຽງເນາະ ບໍ່ແມ່ນຕອນເຊົ້າພີ່ນ້ອງ. ເພາະວ່າຕອນນີ້ກະນັ້ນ 9 ໂມງ 10 ໂມງຫຍັງແລ້ວທຸກຄົນ. ນີ້ກະເຫັດລະໂງກຂາວບໍເຂົາເອີ້ນ ນີ້ກະເຫັດລະໂງກເຫຼືອງ ກະຊິປະມານນີ້ທຸກຄົນ. 10 ໂມງຫຍັງແລ້ວ ບໍ່ທັນອັນນັ້ນ ນ້ອງຄິງບໍ່ທັນໄດ້ກິນເຂົ້າເຊົ້າສ່ຳໃດພີ່ນ້ອງເນາະ. ເພາະວ່າມາແຕ່ຫາເຫັດ ອາບນ້ຳແລ້ວກະຊິມາລ້າງເຫັດ. ອັນນີ້ເລີຍພີ່ນ້ອງນີ້ ນີ້ກໍຄືອັນນັ້ນ ໄຂ່ເຫັດລະໂງກ. ນີ້ກະເຫັດຜາດັງພີ່ນ້ອງນີ້. ໄດ້ເຫັດເຜາະນຳມື້ນີ້ທຸກຄົນ. ແກງໃສ່ເຫັດ ເຫັດເຜາະ ແລ້ວກະເຫັດລະໂງກ ແລ້ວກະມີເຫັດຜາດັງນຳທຸກຄົນ. ມາລ້າງນ້ຳທີສາມທຸກຄົນ. ລ້າງຫຼາຍໆຮອບໃຫ້ມັນ ຢ້ານຂີ້ດິນມັນຕິດ. ແລ້ວເຮົາກໍຊິເອົາຝາໝໍ້ມາອັດໄວ້ເນາະພີ່ນ້ອງ. ທຸກຄົນ ດຽວເຮົາຊິໃສ່ຊີ້ນໝູນຳພີ່ນ້ອງນີ້ເນາະ. ເຮົາຊື້ອັນຊີ້ນໝູແຕ່ມື້ວານນີ້ເນາະທຸກຄົນ 120,000 ເນາະທຸກຄົນ ກະກິນອັນຕອນແລງວານນີ້ເດ້ເນາະ ກິນວານນີ້ເດ້ທຸກຄົນ. ເຮົາຊື້ 120,000 ເນາະພີ່ນ້ອງ 120,000 ກະປະມານຈັກມື້ວ່າຊິກິນ ປະມານສອງມື້ ຫຼືວ່າສາມມື້ເນາະທຸກຄົນນະ ຊິກິນເນາະ ເພາະວ່າເຮົາມາຊື້ 120,000 ພີ່ນ້ອງນີ້ ກິນປະມານສອງສາມມື້. ເພາະວ່າຕອນແລງນ້ອງຄິງວ່າຊິອອກໄປຫາໜໍ່ໄມ້ທຸກຄົນ ບໍ່ຮູ້ວ່າຊິໄດ້ຫຼືບໍ່ເນາະ. ເພາະວ່າຢູ່ນາເຂົາຫາຫຼາຍ ຄົນຫາ ເຂົາເຈົ້າຫາຫຼາຍ ເຮົາຈະຫາບໍ່ຄ່ອຍໄດ້ນະພີ່ນ້ອງ. ເພາະວ່າຊ່ວງນີ້ກະຝົນບໍ່ຄ່ອຍຕົກ ໜໍ່ໄມ້ກະບໍ່ຄ່ອຍອອກປານໃດນະ. ຊິໃສ່ປະມານນີ້ເນາະພີ່ນ້ອງ ນີ້ ໃສ່ປະມານນີ້ເນາະທຸກຄົນ ເພາະວ່າເພື່ອອັນນີ້ກະ ເຮົາຊິໃສ່ຕູ້ເຢັນໄວ້ ແລະ ອັນນັ້ນຊິເອົາໄວ້ກິນຕອນແລງ ແລ້ວກະຊິກິນມື້ອື່ນເນາະພີ່ນ້ອງ. ນີ້ກະຊິກິນຊ່ຳນີ້ເນາະ. ດຽວນ້ອງຄິງຊິຕັກອອກ ນ້ຳມັນຫຼາຍໂພດທຸກຄົນ. ນີ້ກໍຊິໃສ່ຕູ້ໄວ້ ຊິໄວ້ກິນມື້ອື່ນເນາະທຸກຄົນ ແລ້ວກໍກິນຕອນແລງມື້ນີ້ເນາະ. ຄົນເຮົາກໍຊິໃສ່ອັນໃບມະຂາມອ່ອນເນາະພີ່ນ້ອງ. ໃສ່ປາແດກ ເກືອ ແປ້ງນົວ ແລ້ວກະແລ້ວທຸກຄົນ. ປາແດກນີ້ອັນນ້ອງຄິງເຮັດເອງທຸກຄົນ ປາແດກ ອັນໄດ້ປາລົງຕອນນັ້ນເນາະ ເຮົາກໍເອົາມາເຮັດປາແດກ ສະເພາະບໍ່ໄດ້ຊື້ນະທຸກຄົນ. ໃສ່ໝາກເຜັດ ບໍ່ບັກງ່າຍເດ້ໂອ. ແກງຜັກ ອັນນັ້ນ ແກງໜໍ່ໄມ້. ໂອ້ ເຈັບຕະວັງ. ເຮົາຊິຈີ່ໝາກເຜັດທຸກຄົນ. ຄືຮ້ອນແຮງພີ່ນ້ອງ. ມາແຕ່ປ່າກະເຮົາອາບນ້ຳແລ້ວທຸກຄົນ ແຕ່ວ່າອັນນີ້ເຮົາມາເຮັດກິນກະເຫື່ອແຕກຄືເກົ່າ. ດຽວແກງເຮົາສຸກແລ້ວທຸກຄົນ ດຽວເຮົາຊິປຸງໝໍ້ກ່ອນ. ທຸກຄົນ ສຸກແລ້ວລະເດີ ນີ້ກະຊິປະມານນີ້ລະທຸກຄົນ. ເຮົາອັນນັ້ນບໍ່ໄດ້ໃສ່ຜັກອີ່ຫຍັງເນາະ ເຮົາໃສ່ແຕ່ໃບຂາມອ່ອນນີ້ນະ ນີ້ ໃສ່ແຕ່ໃບຂາມອ່ອນແລ້ວກະແລ້ວເນາະທຸກຄົນ. ບໍ່ອັນນັ້ນ ມີຜັກອີ່ຕູອີ່ຫຍັງໃສ່ເນາະ. ພີ່ນ້ອງ ມາເດີ ມາກິນເຂົ້ານຳກັນເດີທຸກຄົນ. ກິນກັບເຂົ້າເຈົ້າເດ້ມື້ນີ້ ແຕ່ວ່າເຂົ້າບໍ່ທັນໄດ້ອັນນັ້ນຕັກເນາະທຸກຄົນ. ມາຈ້າ ກິນເຂົ້າທ່ຽງນຳກັນເດີ. ມາເດີພີ່ນ້ອງ ມາກິນເຂົ້ານຳກັນເດີ ກັບແກງເຫັດເຜາະພີ່ນ້ອງ ແກງເຫັດ ແກງເຫັດ. ແກງເຫັດກິນກັບເຂົ້າເຈົ້າພີ່ນ້ອງ.